ລະວັງໄດ້ຢຽບເຫຼັກຕະປົງຕະປູເດ້ພີ່ນ້ອງເອີຍເນາະ. ເບິ່ງໆໆ ຫັ້ນມາ ຊິຊ່ອຍມາ. ສະຫຼຸບແລ້ວມື້ນີ້ເຮືອນເຈົ້າຢຸດສະຫງັດນິ່ງບໍ່? ໄຟດັບ ຊ່າງເລີຍບໍ່ມາ. ຕາຍຄັກບາດນີ້ພີ່ນ້ອງເອີຍເນາະ. ລຸ້ນເບິ່ງມື້ອື່ນພຸ້ນແຫຼະຊະອັນນີ້ເນາະ. ເອີຍ ກໍເລີຍມາຫາເກັບນຳມື້ນີ້ກ່ອນ. ມາ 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 ເອົາ ພີ່ນ້ອງເອີຍ. ໂອ້ ລະວັງເດ້ຕະປູຫຼາຍຊະ. ມາ ມາ ມາເບິ່ງ. ຮຶບ ໂອ້ຍ ເດີ ໂອ້ຍ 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 ຄືບໍ່ເບິ່ງມື້ນັ້ນ ເອົາເບິ່ງບໍ່ໄຫວ. ແລ້ວກໍເອົາ ຄ່ອຍອົດອອມເບິ່ງເນາະ. ເກົ້າອົດເກົ້າຍື່ນຫັ້ນແຫຼະເນາະ. ເຈົ້າເຄີຍໄດ້ຍິນບໍ່ ຄຳສຸພາສິດນີ້? ເຄີຍໄດ້ຍິນບໍ່? ບໍ່ໄດ້ຍິນ. ແບບວ່າເກົ້າອົດເກົ້າຍື່ນ ຫາກຊິໄດ້ທ່ອນຄຳຫັ້ນນະ. ບໍ່ເຄີຍໄດ້ຍິນບໍ່? ສະແດງວ່າຄົນບໍ່ໄດ້ຮຽນຊະນີ້ພີ່ນ້ອງ. ຄຳສຸພາສິດເພິ່ນເວົ້າເນາະ ເຮັດສອນຄົນເຮົາໄວ້ໃຫ້ມີຄວາມອົດທົນເນາະ. ຈັກມື້ຈັກວັນເຈົ້າອາດຊິມີສິ່ງດີໆກວ່ານີ້ເນາະ ແຕ່ຖ້າມີຄວາມອົດທົນເດີເນາະ. ຄູ່ມື້ເອົາຊື່ໆ ພີ່ນ້ອງເອີຍເນາະ ນ້ອງເພິ່ນບໍ່ໄດ້ເຮັດເອົາເດີເນາະ. ເພິ່ນຝາກມາຖາມຫຼາຍໆເດ້ເນາະ ວ່ານ້ອງເພິ່ນແກ້ງເອົາບໍ່ຫົວນີ້ ພີ່ນ້ອງເອີຍ ວ່າຊັ້ນເນາະ. ບໍ່ແມ່ນເນາະ ນ້ອງເປັນຄົນມັກຫົວ. ມັກແຫຼະ ເພາະວ່າທາງພໍ່ໃຈດີເພິ່ນຕັ້ງໃຫ້ເນາະ ຄືຊິເປັນຊື່ມົງຄຸນ ເພິ່ນອາດຈະເບິ່ງຕຳລາມາຄັກແນ່ແຫຼະເນາະ. ອາດຈະປ່ຽນຊື່ນີ້ບໍ່ແນ່ໃດເນາະ ອາດຈະມີຜູ້ຄຸຍທີ່ດີໄປຈັກ. ເວົ້າຫຍອກເດີເນາະ. ເອົາ ຕັ້ງແຕ່ນ້ອງແຈກເຟສມານີ້ ມີບໍ່ຄົນໂທຄົນຫຍັງມາ? ມີຢູ່. ມີຢູ່ບໍ່? ເພາະວ່າອ້າຍທ່ານໜຶ່ງເພິ່ນທັກມາຫາບ່າວຈັນເມື່ອຄືນນີ້ ພີ່ນ້ອງເອີຍເນາະ ວ່າເຄີຍທັກໄປຫານ້ອງເພິ່ນເທື່ອໜຶ່ງຢູ່ວ່າຊັ້ນ ແຕ່ວ່າພໍເຂົ້າອີກບັດນີ້ແຫຼະ ເຂົ້າບໍ່ໄດ້ ບໍ່ວ່າອີກແລ້ວ. ຕັ້ງວົງກົບອີ່ຫຍັງຮຽບຮ້ອຍເບິດແລ້ວເນາະ ຂາດແຕ່ໄຟຊິຍິງນັອດ ພີ່ນ້ອງ ເພາະວ່າເຮືອນຫຼັງນີ້ນັ້ນ ເພິ່ນຕ້ອງໃຊ້ນັອດຍິງເອົາ. ມາ ພີ່ນ້ອງເອີຍ ວ້າວ ເນາະ ໃສ່ຜູ້ນັ້ນເດ້. ປາໂທ້ ເນາະ ຫົວລົ້ມອອກ ເດັກນ້ອຍເດັ່ນບ່າວ ພີ່ນ້ອງເອີຍ. ບັກຫຼ້າ ຖ້າອ້າຍແດ່. ໂອ້ ເນາະ ເບິ່ງ ເບິ່ງ ເບິ່ງຫັ້ນ ບໍ່ໄດ້ເຫັນແຕ່ດົນເດ້ພີ່ນ້ອງເອີຍ. ແຕ່ກ່ອນຂ້ອຍກໍເຄີຍຫຼິ້ນຄືກັນເດ້ນີ້. ມາພີ້ ມາພີ້ ມາຖາມຊື່ຖາມສຽງແດ່. ໃຜເຮັດໃຫ້ໂຕນີ້? ເຮັດເອງ ເຮັດເອງ. ໂອ້ ເກັ່ງເນາະໂຕເນາະ. ຂຶ້ນສູງບໍ່ຫຳ? ຂຶ້ນສູງບໍ່? ໂອ້ ເຊືອກມັນບໍ່ຍາວເນາະ. ໂຕບໍ່ເຮັດໃຫ້ເຊືອກຍາວໆແດ່ເນາະ. ໂອ້ ພີ່ນ້ອງເອີຍເນາະ ຫາເບິ່ງຍາກເດີ ບໍ່ເຄີຍເຫັນດົນເຕີບເລີຍເດ້ ຂ້ອຍກໍໄດ້ເນາະ. ອ້າວ ລາວບ່າວມີຂະໜົມປັນກັນກິນເດີບັກຫຼ້າເດີ. ເອົາໄປເນາະ ເອົາ ຂອບໃຈກັນແດ່. ໂອ້ຍ ຂອບໃຈ ໂອ້ຍ ເນາະ ໝໍນີ້. ເອົາ ແລ່ນໃຫ້ເບິ່ງແດ່ ແລ່ນເບິ່ງ ມັນຂຶ້ນຢູ່ບໍ່? ໂອ້ຍ ມາ ພີ່ນ້ອງ ເຂົ້າທ່າ ໃຊ້ປະໂຫຍດແຮງລົມເນາະ ເປັນເຄື່ອງຫຼິ້ນດີໆນີ້ເອງ ພີ່ນ້ອງເອີຍເນາະ. ໃຊ້ປະໂຫຍດຈາກລົມຟ້າອາກາດ ກໍຖືວ່າເປັນສືບທອດກັນຍາວນານເດ້ໂຕນີ້ ພີ່ນ້ອງເອີຍເນາະ. ລຸ້ນອີ່ປຸອີ່ປູ້ພຸ້ນແຫຼະ ເພິ່ນເຄີຍຫຼິ້ນກັນນະ. ບາງຄົນເພິ່ນເຮັດໃຫຍ່ໆເນາະ ໂອ້ ຂຶ້ນສູງສຽດຟ້າພຸ້ນແຫຼະ ວ່າຊັ້ນຊະ. ເອົາ ພີ່ນ້ອງເອີຍເນາະ ໜ້າອັນຮັກສາອະນຸລັກໄວ້ຢູ່ໄດ໋ໂຕນີ້ ພີ່ນ້ອງເອີຍເນາະ. ກະບໍ່ຄ່ອຍເຫັນກັນແລ້ວຄູ່ມື້ນີ້ເນາະ. ພີ່ນ້ອງເອີຍ ຊ່າງຊິງເພິ່ນກໍບໍ່ໄດ້ຍິນຮອດສຽງຕັດໄມ້ຕັດຕອກມື້ນີ້ ງຽບສະຫງັດນິ່ງເບິດເນາະ ມື້ເລີຍ. ໂທ້ ໄຟກະດັບດົນນານອີ່ຫຼີອັນນີ້ ພີ່ນ້ອງເອີຍເນາະ. ເປັນເຄິ່ງມື້ແລ້ວຍັງບໍ່ມາຢູ່ ຊິຄ່ຳແລ້ວນີ້ ພີ່ນ້ອງເອີຍເນາະ. 3 ໂມງແລ້ວ ປາໂທ້ ເນາະ ກ່ອນອື່ນທາງບ່າວຈັນ ພີ່ນ້ອງເອີຍເນາະ ເປີດພາບມາກໍພົບພໍ້ກັບນ້ອງໆເພິ່ນເດັ່ນບ່າວກັນຢູ່ ເພາະວ່າຫົວລົມອອກ ພີ່ນ້ອງເອີຍເນາະ. ກະພາກັນເດັ່ນບ່າວແຫຼະ ແຕ່ເກົ່າກະ ໂອ້ ສະໄໝແຕ່ຍັງນ້ອຍ ພີ່ນ້ອງເອີຍເນາະ ພາກັນເຮັດນັ້ນ ລືມຮອດເຂົ້າຮອດນ້ຳ. ເນາະ ກະກ່ອນອື່ນ ພີ່ນ້ອງເອີຍ ກ່ອນຊິເຂົ້າເບິ່ງເຂົ້າຊົມຄລິບນີ້ ທາງບ່າວຈັນເນາະ ພີ່ນ້ອງເນາະ ກາບທັກທາຍເດີເນາະ ທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນ ໝົດສູ່ຜູ້ສູ່ຄົນ ຜູ້ທີ່ຕິດຕາມເບິ່ງຊົມພີ່ນ້ອງເອີຍເນາະ ກະຂໍໃຫ້ສຸກກາຍສະບາຍໃຈເນາະ ລ່ຳລວຍ ລ່ຳລວຍເດີເນາະ. ຂອບອົກຂອບໃຈຫຼາຍໆ ທີ່ຄອມເມັນເນາະ ເຂົ້າມາເບິ່ງຊົມພີ່ນ້ອງ ໃຫ້ມີຍອດໄລ້ຍອດແຊເນາະ. ກະມື້ນີ້ພີ່ນ້ອງ ກ່ອນຊິເຂົ້າໄປທັກຖາມອັບເດດລ່າສຸດເຮືອນຂອງນ້ອງຫົວເພິ່ນເນາະ ກະຊິມາເວົ້າເລື່ອງທີ່ທາງບ່າວຈັນໄດ້ໄປພົບພໍ້ເມື່ອກີ້ນີ້ແຫຼະພີ່ນ້ອງເອີຍເນາະ. ຫາກະລົງມາແຕ່ບ້ານສະແລວເນາະ ບ້ານຂອງນ້ອງອາເຈືອງເພິ່ນພີ່ນ້ອງເອີຍເນາະ ອາເຈືອງອາຮັງວ່າຊັ້ນຊະເນາະ. ກ່ຽວກັບພວກເຮົາເນາະ ກຳລັງຊິມີການຊື້ທີ່ຊື້ທາງໃຫ້ທາງນ້ອງໆເພິ່ນວ່າຊັ້ນຊະພີ່ນ້ອງເອີຍເນາະ. ແຕ່ວ່າມັນກະມີອຸປະສັກເນາະ ບັນຫາໜ້ອຍໜຶ່ງ ກະບໍ່ນ້ອຍແຫຼະພີ່ນ້ອງເອີຍເນາະ. ອັນນີ້ເລື່ອງແບບວ່າເຮົາປະໝາດບໍ່ໄດ້ເນາະ ລະວັງໂຕໄວ້ກໍດີວ່າຊັ້ນຊະພີ່ນ້ອງເອີຍເນາະ. ມັນຮອດໂຕແລ້ວ ໂອ້ຍ ພີ່ນ້ອງເອີຍເນາະ ແກ້ບໍ່ທັນແລ້ວວ່າຊັ້ນຊະເນາະ. ກະມີຫຼາຍຄົນຢູ່ພີ່ນ້ອງເອີຍ ຫຼັງຈາກທີ່ບ່າວຈັນເຂົ້າໄປຖາມເມື່ອກີ້ນີ້ກະຍອມຮັບເນາະ ທາງໂຕຂອງບ່າວຈັນເອງກະຖືວ່າມີຄວາມຫວາດລະແວງແຫຼະເນາະ ຄວາມແບບລະມັດລະວັງ ຢ້ານນັ້ນແຫຼະວ່າຊັ້ນຊະເນາະ ພີ່ນ້ອງເອີຍ. ເພາະວ່າເຮົາເປັນຄົນທີ່ວ່າຢູ່ຈຸດໂລ່ງແຈ້ງເນາະ ພວກຄູ່ກໍລະນີເພິ່ນນີ້ຢູ່ໃນມຸມມືດເນາະ ຈັກເພິ່ນຊິຊຸມເຮົາໃນຮູບແບບໃດຫັ້ນນະ ພີ່ນ້ອງເອີຍເນາະ ກໍຍັງບໍ່ຮູ້ ກໍເລີຍມີຄວາມລະມັດລະວັງເນາະ ຊິວ່າຂີ້ຂາດຕາຂາວກໍແມ່ນແຫຼະພີ່ນ້ອງເນາະ. ເຮົາກໍບໍ່ຢາກໃຫ້ມັນເກີດນັ້ນແຫຼະວ່າຊັ້ນຊະ ປ້ອງກັນໄວ້ເນາະ. ກະຊິໄປດຳເນີນຢູ່ພີ່ນ້ອງເອີຍເນາະ ແຕ່ວ່າຊິໄປຫຼາຍຄູ່ຫຼາຍຄົນ ແລະ ໄປພ້ອມຫຼາຍໆທ່ານນັ້ນແຫຼະ ຫຼາຍໆຄົນນັ້ນແຫຼະ ເພາະວ່າມີສະພານບຸນຫຼາຍຄົນທີ່ມີສ່ວນຮ່ວມເນາະ ໃນການຊື້ດິນນີ້ ບ່າວບຸນບ້ານປ່າແດ່ ແລ້ວກະບ່າວຊຽງ ພີ່ນ້ອງ ບ່າວຈັນເນາະ. ກະພີ່ນ້ອງເອີຍ ກະຊິພະຍາຍາມຫາຂໍ້ລົງເອີຍເນາະ ໂດຍທີ່ບໍ່ກະທົບກະເທືອນວ່າຊັ້ນຊະເນາະ. ກະຊິພາກັນຂຶ້ນໄປເບິ່ງທີ່ແປງໃໝ່ເນາະ ຢູ່ໃກ້ໂຮງຮຽນພຸ້ນແຫຼະເນາະ ກະງາມວ່າຊັ້ນຊະເນາະ. ແຕ່ວ່າເປັນດິນແບບວ່າລຸງລັງຮົກເຮື້ອໜ້ອຍໜຶ່ງ ກະປັບແປງເອົາ ໂຕນັ້ນບໍ່ມີບັນຫາເນາະ. ກະສິ່ງສຳຄັນນີ້ກໍຄືທີ່ແລກພີ່ນ້ອງເອີຍ ທາງບ່າວຈັນຄິດວ່າຕ້ອງພັງລະຫັດເບິ່ງເນາະ ເພາະວ່າຄູ່ກໍລະນີເພິ່ນນີ້ແຄ່ເອີ່ຍຖາມພວກເຮົາຊື່ໆ ແຕ່ວ່າໄປຈັບພ້າຈັບມີດໃສ່ທາງລູກໃນບ້ານເພິ່ນພຸ້ນແຫຼະເນາະ. ລໍເສີບໆເບິ່ງອີກກ່ອນ ຖ້າເພິ່ນບູບາມ ຫຼືວ່າລົງໄມ້ລົງມືກັບພວກເຮົາແລ້ວ ເຮົາຈັ່ງໃຊ້ຂໍ້ກົດໝາຍເນາະ ໄປພູດຄຸຍກັບເພິ່ນວ່າຊັ້ນຊະເນາະ. ນາທີນີ້ເຮົາກະມອງໂລກໃນແງ່ດີ ຄື FC ເພິ່ນວ່າຊະເນາະ. ຢ່າຂີ້ຂາດຕາຂາວໄດ້ເດີ ບ່າວຈັນເອີຍ ວ່າຊັ້ນເນາະ. ຄົນຂີ້ມ້າຂີ້ກາວ ພາສາສ່ຳນັ້ນຊື່ໆ ບໍ່ຕ້ອງຢ້ານມັນດອກ ວ່າຊັ້ນເນາະ. ໂອ້ ພີ່ນ້ອງເອີຍເນາະ ຫ້ວຍ ຄົນເມົາມ້າເມົາກາວໄດ໋ ແຮ່ງເປັນຕາຢ້ານເນາະ. ພວກເພິ່ນບໍ່ໄດ້ຄິດຊີວິດໃດໆ ພີ່ນ້ອງເອີຍເນາະ ຈັກພ້າຈັກມີດມາຟັນ ແລ້ວກໍແລ້ວແຫຼະເນາະ ກະເສຍຫາຍແລ້ວວ່າຊັ້ນຊະ. ພີ່ນ້ອງ ຂໍຂອບໃຈຫຼາຍໆ ທີ່ໃຫ້ກຳລັງແຮງໃຈເນາະ. ກະຊິພາກັນຂຶ້ນໄປເບິ່ງອີກ. ກ່ອນອື່ນເຮົາກະຊິເຂົ້າໄປພີ້ແຫຼະເນາະ ທັກຖາມເບິ່ງ ໄຟຄືຍັງບໍ່ມາເດ້ ພີ່ນ້ອງເອີຍເນາະ. ຊ່າງໄປທາງໃດເບິດລະ ມິດຊິມີຢູ່ບາດທີນີ້. ໂອ້ຍ ເອົາ ຕິດຕາມເບິ່ງ ຕິດຕາມເບິ່ງ ພີ່ນ້ອງເອີຍເນາະ. ກະຄືຊິເຂົ້າມາແລ້ວກະຊິພາກັນອອກເລີຍມື້ນີ້ ພີ່ນ້ອງເອີຍ ເພາະວ່າບໍ່ມີຄວາມຄືບໜ້າເນາະ. ເຂົ້າມານີ້ຄິດວ່າທາງຟືນທາງໄຟຊິມາແຫຼະ ພີ່ນ້ອງເອີຍເນາະ. ອັນນີ້ຊ້ຳມ້ອຍ ມິດຈີລີມື້ນີ້ ພີ່ນ້ອງເອີຍ ຄືຊິແປງງານໜັກເຕີບຢູ່ ເພາະວ່າຫຼາຍຊົ່ວໂມງເນາະ ງັບໄຟໄວ້ວ່າຊັ້ນຊະ. ໄປເນາະ ເຂົ້າໄປທັກໄປຖາມ ເຂົ້າໄປນີ້ແຫຼະ ພີ່ນ້ອງເອີຍ ເຂົ້າໄປບອກນ້ອງເພິ່ນວ່າພວກເຮົາຊິບໍ່ໄດ້ເຂົ້າມາມື້ນີ້ນະ ມື້ໜ້າມື້ໃນພຸ້ນແຫຼະ ຟືນໄຟມາກ່ອນ ເຮົາຈັ່ງຊິພາກັນມາເນາະ ພີ່ນ້ອງເນາະ. ໄປ. ພີ່ນ້ອງເອີຍເນາະ. ໝູ່ບ້ານແຫ່ງນີ້ມັກລ້ຽງສັດເດີພີ່ນ້ອງເດີເນາະ ບໍ່ວ່າຝູງງົວຝູງແບ້ ຫຼາຍເນາະ ແບ້ເປັນລາຄາເດ້ພີ່ນ້ອງເອີຍເນາະ. ເພາະວ່າຮ້ານປີ້ງແບ້ຫຼາຍຄູ່ມື້ນີ້ ຕີຕະຫຼາດວົງກວ້າງ ມັກກິນຄົນເຮົາກໍໄດ້ເນາະ. ໂທ້ ເອົາ ພີ່ນ້ອງເອີຍເນາະ ໄປ ເຂົ້າໄປເບິ່ງຊົມນ້ອງເພິ່ນກ່ອນ. ມື້ນີ້ພີ່ນ້ອງເອີຍ ເພິ່ນຊ່າງບໍ່ເຮັດວຽກເຮັດງານ ແລະ ນ້ອງເພິ່ນເຮັດຫຍັງຢູ່ວ່າຊັ້ນຊະເນາະ. ໂທ້ ອັນນີ້ໃຫ້ນ້ອງເພິ່ນປັດກວາດໃຫ້ຈູດໄປເລີຍພີ່ນ້ອງເອີຍເນາະ. ສະບາຍດີ. ໂອ້ ກຳລັງຊິເຮັດອີ່ຫຍັງບາດນີ້? ໂອ້ຍ ພີ່ນ້ອງເອີຍ ຊິຍົກໄດ້ບໍ່? ໄດ້ຢູ່ບໍ່? ລະວັງໄດ້ຢຽບເດັກຕະປຸງຕະປູເດ້ພີ່ນ້ອງເອີຍເນາະ. ເບິ່ງໆໆ ຫັ້ນມາ ຊິຊ່ອຍມາ. ສະຫຼຸບແລ້ວມື້ນີ້ເຮືອນເຈົ້າຢຸດສະຫງັດນິ່ງບໍ່? ໄຟດັບ ຊ່າງເລີຍບໍ່ມາ. ຕາຍຄັກບາດນີ້ພີ່ນ້ອງເອີຍເນາະ. ລຸ້ນເບິ່ງມື້ອື່ນພຸ້ນແຫຼະຊະອັນນີ້ເນາະ. ເອີຍ ກໍເລີຍມາຫາເກັບນຳມື້ນີ້ກ່ອນ. ມາ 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 ເອົາ ພີ່ນ້ອງເອີຍ. ໂອ້ ລະວັງເດ້ ຕະປູຫຼາຍຊະ. ມາ ມາ ມາເບິ່ງ ຮຶບ ໂອ້ຍ ເດີ ໂອ້ຍ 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 ໂທ້ ຕົວນີ້ເດ້. ອັນນີ້ດຽວຈັ່ງໃຫ້ນ້ອງເພິ່ນກວາດອັນຈູດ ເພາະວ່າຊິເປັນອັນຂະຫຍະໝ່ອງຈູດອັນນັ້ນເພິ່ນຢູ່ນີ້ພີ່ນ້ອງ. ໂອ້ຍ ເຂັບບໍ່? ເຮີ້ຍ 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 ໃຊ່ ໂອ້ ມັນແລ່ນເຂົ້າໃນແຫຼະ. ແມ່ນບໍ່? ເວົ້າໄປ. ໂອ້ຍ ໃຊ່ ເພິ່ນຮື້ເພິ່ນມ້າງແລ້ວເພິ່ນກວາດລົງມານີ້ພີ່ນ້ອງເອີຍເນາະ. ດຽວຊິໃຫ້ອັນນ້ອງເພິ່ນ ມັນແຫ້ງໄດ້ຈັ່ງອັນນັ້ນ. ອັນນີ້ກໍ ໂອ້ຍ ໄມ້ຍັງດີຢູ່ເດ້ນີ້ເນາະ. ໃຫ້ນ້ອງເພິ່ນກວາດຈູດເດີນ້ອງເດີ ໂຕນີ້ເດີເນາະ ມັນຈັ່ງງາມບ້ານເຮົາ. ໄມ້ຍັງແຂງແທ້ນີ້. ໂອ້ ເນາະ ມີ FC ຄອມເມັນຫຼາຍດີເດ້ ກ່ຽວກັບອັນບັນໄດລາວນີ້ພີ່ນ້ອງເອີຍ. ໂດຍສະເພາະບັນໄດໂຕທາງຂຶ້ນຊານເນາະ ຖ້າແບກກະເປົາເຂົ້າອັນຂຶ້ນນີ້ ຂ້ອຍວ່າບໍ່ລອດແທ້ໆ ຫັກວ່າຊັ້ນເນາະ. ໂອ້ຍ ເອົາເກັບໄວ້ນີ້ກ່ອນເນາະ. ປວກກໍຄືຊິບໍ່ຂຶ້ນງ່າຍດອກຕິພີ່ນ້ອງເອີຍເນາະ. ພຸ້ນແຫຼະ ອັນເຮືອນຊານແລ້ວສາກ່ອນ ຈັ່ງພາກັນອັນເກັບໄປແມ່ນໝ່ອງໃໝ່ອີກເນາະ. ຍັງອາຍຸມາຍະຢູ່ພີ່ນ້ອງເອີຍ ຍັງບໍ່ນັ້ນປານໃດ ມາເນາະ. ໄປ ໂທ້ ເຫັນນຳຊ່ອງບ່າວບຸນເມື່ອກີ້ນີ້ ເພິ່ນນັ້ນບໍ່ ເພິ່ນອັນເກັບລາຍລະອຽດສີຕື່ມ ທາເອງເລີຍ. ໂອ້ຍ ພີ່ນ້ອງເອີຍເນາະ ມັນຊິຄືຊ່າງເພິ່ນເຮັດຢູ່ບໍ່? ພໍໄດ້ຢູ່ເນາະ ເພາະວ່າເຄີຍອັນທາຄຣີມໃສ່ໜ້າຢູ່ເນາະ. ງາມແລ້ວບາດນີ້ເນາະ. ງາມໄດ້ແລ້ວພີ່ນ້ອງ ຫ້ອງນ້ຳ. ອັນນີ້ເປັນຈຸດປະສົງຂອງທາງພໍ່ເພິ່ນ ເພິ່ນວ່າຢາກໃຫ້ໃສ່ສີຂາວເນາະ. ເຫັນເຮືອນນ້ອງສອນເພິ່ນທາສີຂາວແລ້ວມັນງາມ ເພິ່ນວ່າເນາະ. ກໍເລີຍເອົາສີຂາວແບບເຊັດໄດ້. ອັນນີ້ເພິ່ນ ມັນເປື້ອນກໍເອົາຜ້າຊຸບອອກ ເຊັດອອກຢູ່ເນາະ. ເປັນສີແບບວ່າສີນ້ຳເພິ່ນເອີ້ນພີ່ນ້ອງເອີຍ ສີ ເຊັດໄດ້ຢູ່ ແຕ່ວ່າມັນເປື້ອນແຮງ ມັນກໍບໍ່ໄດ້ຄືກັນເດ້ເນາະ. ຮັກສາເອົາໄດ້ເດີ. ແນວໃດມັນຊິງາມພີ່ນ້ອງເອີຍເນາະ. ເອົາ ກະນີ້ດຽວໃຫ້ນ້ອງເພິ່ນຈູດເບິດເລີຍ ໃຫ້ມັນແຫ້ງກວ່ານີ້ກ່ອນ ເພາະວ່າຫາກະວິດຟ້າວິດຝົນກີ້ນີ້ເນາະ. ແວະເຂົ້າມາຖາມໄຖ່ສ່ຳນີ້ແຫຼະ ທາງບ່າວຈັນກໍໄດ້ເນາະ. ຮະ? ກິນເຂົ້າ. ເອົ້າ ຖາມໝູ່ຖາມພວກກ່ອນເດີສະບາດນີ້ພີ່ນ້ອງເອີຍ. ເອີ້ນເບິ່ງຢູ່ຫັ້ນ ເອີ້ນ ກິນເຂົ້າຢູ່ບໍ່ທຸກຄົນ? ອັນ ກິນເຂົ້າບໍ່? ທີມງານ ນ້ອງເພິ່ນວ່າຊິກິນເຂົ້າບໍ່? ຮະ? ບໍ່ ອັນ ເພິ່ນຢາກເວົ້າຢູ່ກີ້ນີ້ວ່າ ໃສ່ບາດບໍ່ຕ້ອງຖາມຍາຄູ ເພິ່ນວ່າເນາະ. ຜູ້ຢາກກໍມີຢູ່ ຂ້ອຍເຫັນຢູ່ ຜູ້ຢາກ ຜູ້ສີເສື້ອສີແດງໆນີ້ ເພິ່ນຄືຊິຫິວຢູ່ ຂ້ອຍເບິ່ງໜ້າ ອັນ ຄືຊິຫິວເຂົ້າຢູ່ ເບິ່ງຄົນແລ້ວກໍໄດ້ເນາະ. ບ່າວເຜິ້ງເຄີຍລະ ແລະ ຍໍລາວພຸ້ນເດີ ຈັກໜ້ອຍ ໝູ່ຄືຊິກິນແລ້ວແຫຼະພີ່ນ້ອງເອີຍເນາະ. ເພິ່ນມານຳຫຼັງໝູ່ ໂອ້ຍເນາະ. ເອົາ ກະຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ ມີແຕ່ຫາແນວກັ້ງແນວບັງກ່ອນເດີ. ໂດຍ ເຮັດນີ້ໄດ້ຊະພີ່ນ້ອງ ມັນເຫດສຸດວິໄສມື້ນີ້ເນາະ. ໂດຍ ໄຟບໍ່ມາ ໂອ້ຍ ພີ່ນ້ອງເຮັດຈັ່ງໃດເນາະ. ມີແຕ່ອັນ ນີ້ເດ້ເນາະ ອັນນີ້ກໍຍັງຊິໄດ້ເປັນປະໂຫຍດອີກຢູ່ເດ້ ອັນນີ້ພີ່ນ້ອງເອີຍເນາະ. ຢ່າພາວໃຫ້ເດັກນ້ອຍເອົາໄປອັນດິນເດີນ້ອງເດີ ເນາະ ເກັບໄວ້ກ່ອນ ເພາະວ່າຍັງຊິມີຂໍ້ຕໍ່ອັນໝ່ອງ ຊ່ວງຂອງອັນວ່າມຸມເນາະ ມຸມແຕ່ຊ່ວງເທິງພຸ້ນແຫຼະ ເພິ່ນຍັງຊິໄດ້ໃຊ້ຢູ່ເນາະ ຢ້ານວ່າເດັກນ້ອຍ ຢ້ານວ່າເພິ່ນຖິ້ມເພິ່ນຫຍັງນະເນາະ ເກັບໄວ້ກ່ອນ. ພີ່ນ້ອງເອີຍ ໂອ້ຍເນາະ ຕັກນ້ຳຢູ່ບໍ່ມື້ນີ້? ບໍ່ທັນໄດ້ຕັກ ໄປອາບນ້ຳ. ມີຢູ່ບໍ່ນ້ຳໃນຫ້ອງນົງຫ້ອງນ້ຳ? ບໍ່ມີ ຍັງບໍ່ໄດ້ເຂົ້າຊ້ຳໄດ໋ນີ້ພີ່ນ້ອງເອີຍ. ບໍ່ມີ ບໍ່ມີຊ້ຳມື້ນີ້. ໂດຍ ຕາຍຄັກຊະພີ່ນ້ອງເອີຍ. ໂອ້ຍເນາະ ເຮັດຈັ່ງໃດສະບາດນີ້ ໝູ່ມາຫຼາຍຊ້ຳມື້ນີ້. ອົດເອົາເນາະ ເອົາໄປປ່ອຍໝ່ອງອື່ນເນາະ ງົດກ່ອນ. ມື້ນີ້ນ້ອງເພິ່ນບໍ່ໄດ້ຍູ້ນ້ຳພີ່ນ້ອງເອີຍ ເພາະວ່າລົດເກັງລາວຊິແມ່ນນ້ຳມັນເບິດມື້ນີ້ ບໍ່ໄດ້ເຕີມນ້ຳມັນເນາະ ເພາະວ່າ ເຈົ້າຂອງຍັງບໍ່ມີແຮງ ເຈົ້າຂອງຍັງບໍ່ມີແຮງ. ໂອ້ຍເນາະ ເອົາ ມື້ໜ້າມື້ໃນຍັງໄປຂົນອີກ. ບໍ່ຕ້ອງເອົາເຕັມເພິ່ນວ່າ ມັນຈັ່ງບໍ່ໜັກ. ໄກເຕີບໄດ້ ຮອດໄດ້ກິໂລກວ່າພີ່ນ້ອງ ນ້ອງເພິ່ນຍ່າງໄປ ບໍ່ໄດ້ນັບຈຸດທີ່ວ່າລົງໄປເອົາຢູ່ຮິມອີກເນາະ ເອົາຮິມເຊອີກນະ ຢູ່ແຄມເຊອີກ. ມັນກະບິຫິ້ວໂຕນັ້ນໄດ້ໜັກເນາະ ມັນຍາກ ຂຶ້ນພູ. ມັນ ຄືບໍ່ເບິ່ງມື້ນັ້ນ ເອົາເບິ່ງບໍ່ໄຫວ. ນະ ກະເອົາ ຄ່ອຍອົດອອມເບິ່ງເນາະ ກ້າວອົດກ້າວຍື່ນຫັ້ນແຫຼະເນາະ. ເຈົ້າເຄີຍໄດ້ຍິນບໍ່ ຄຳສຸພາສິດນີ້ ເຄີຍໄດ້ຍິນບໍ່? ແບບວ່າກ້າວອົດກ້າວຍື່ນ ຫາກຊິໄດ້ທ່ອນຄຳຫັ້ນນະ ບໍ່ເຄີຍໄດ້ຍິນບໍ່? ສະແດງວ່າຄົນບໍ່ໄດ້ຮຽນຊະນີ້ພີ່ນ້ອງ. ເຈົ້າ ປ.ຫຍັງກໍລືມເດ້ ເຈົ້າເວົ້າມື້ນະ. ປ.3 ປ.3 ຍັງບໍ່ມີໂຕນີ້ເນາະ. ປະມານ ປ.5 ຊິມີອັນຄຳສຸພາສິດໂຕນີ້ນະເນາະ. ຊິປະມານຄົນຮຽນ ປ.5 ນີ້ ອາດຊິໄດ້ຍິນໂຕນີ້ເນາະ ຄຳສຸພາສິດເພິ່ນເວົ້າເນາະ ເຮັດສອນຄົນເຮົາໄວ້ໃຫ້ມີຄວາມອົດທົນເນາະ. ສັກມື້ສັກວັນເຈົ້າອາດຊິມີສິ່ງດີໆກວ່ານີ້ເນາະ ຖ້າມີຄວາມອົດທົນເດີເນາະ. ຄູ່ມື້ເອົາຊື່ໆ ພີ່ນ້ອງເອີຍເນາະ ນ້ອງເພິ່ນບໍ່ໄດ້ເຮັດເອົາເດີເນາະ. ເພິ່ນຝາກມາຖາມຫຼາຍໆເດ້ເນາະ ວ່ານ້ອງເພິ່ນແກ້ງເອົາບໍ່ຫົວນີ້ພີ່ນ້ອງເອີຍ ວ່າຊັ້ນເນາະ. ບໍ່ແມ່ນເນາະ ນ້ອງເປັນຄົນມັກຫົວ. ໂອ້ຍ ສົມຊື່ບ່າວອັນບຸນບ້ານປ່າເພິ່ນຕັ້ງໃຫ້ແຫຼະເນາະ ນ້ອງຫົວວ່າຊັ້ນ. ແຕ່ວ່າຄົນເອີ້ນອັນວ່າຊື່ເຈົ້ານ້ອງມະນີແສງກໍຫຼາຍເດ້ເນາະ. ຂອງເຈົ້າເວົ້າວ່າເລືອກນ້ອງມະນີແສງມື້ນະ ນ້ອງມະນີ ອັນນ້ອງແສງ ອີຫຍັງເກາະ ແມ່ນບໍ່? ຂ້ອຍເວົ້າຖືກບໍ່? ມະນີແສງ ນ້ອງມະນີແສງເນາະ. ນ້ອງມະນີ ນ້ອງມະນີກໍໄດ້. ເອົາ ຊື່ສັ້ນໆ ເອົາ ນ້ອງມະນີແສງ. ມີຄົນເອີ້ນນຳຫຼາຍຢູ່ ສະແດງວ່າເພິ່ນກໍມັກຄືກັນວ່າຊັ້ນເນາະ. ມັກແຫຼະ ເພາະວ່າທາງພໍ່ໃຈດີເພິ່ນຕັ້ງໃຫ້ເນາະ ຄືຊິເປັນຊື່ມົງຄຸນ ເພິ່ນອາດຈະເບິ່ງຕຳລາມາຄັກແນ່ແຫຼະເນາະ. ອາດຈະປ່ຽນຊື່ນີ້ບໍ່ແນ່ໃດເນາະ ອາດຈະມີຜູ້ຄຸຍທີ່ດີໄປຈັກ. ເວົ້າຫຍອກເດີເນາະ. ເອົາ ອັນ ຕັ້ງແຕ່ນ້ອງແຈກເພຈມານີ້ ມີບໍ່ຄົນໂທຄົນຫຍັງມາ? ມີຢູ່ ມີຢູ່ບໍ່? ເພາະວ່າອ້າຍທ່ານໜຶ່ງເພິ່ນທັກມາຫາບ່າວຈັນເມື່ອຄືນນີ້ ພີ່ນ້ອງເອີຍເນາະ ວ່າເຄີຍທັກໄປຫານ້ອງເພິ່ນເທື່ອໜຶ່ງຢູ່ວ່າຊັ້ນ ແຕ່ວ່າພໍເຂົ້າອີກບັດນີ້ແຫຼະເຂົ້າບໍ່ໄດ້ເນາະ ແບບວ່າເພຈເຈົ້າມັນເປັນຫຍັງວ່າຊັ້ນ ຖາມນ້ອງເພິ່ນໃຫ້ນີ້ເດີວ່າຊັ້ນ ພີ່ນ້ອງ. ນ້ອງບໍ່ໄດ້ເຮັດຫຍັງບໍ່? ບໍ່. ແບບຄືຮູ້ສຶກວ່າເຫັນນ້ອງວ່າສາກແບັດມັນແບບບໍ່ຢາກເຂົ້າບໍ່ຫຍັງມື້ນະ. ແມ່ນ ໜ້າຈໍມັນແບບລັບໆເປີດໆ ພີ່ນ້ອງເອີຍ. ໜ້າຊິກ່ຽວກັບຕົວນັ້ນໄປຈັກເນາະ. ໂທລະສັບຊິເພແລ້ວ. ມັນເປັນຫຍັງ ນ້ອງບໍ່ໄດ້ເຄີຍໄປເບິ່ງບໍ່? ມັນເປັນຈັ່ງໃດອາການມັນ? ແບບເວລານັ້ນມັນຊິດັບເອງມາເລີຍ. ແບັດເສື່ອມ. ແບັດມັນຊິຫຼາຍມັນກໍດັບ. ໂອ້ຍ ບໍ່ຮູ້ເດີໂຕນີ້ພີ່ນ້ອງເອີຍເນາະ ບ່າວຈັນບໍ່ເຄີຍຫຼິ້ນໄອໂຟນຈັກເທື່ອ. ນ້ອງເພິ່ນໄອໂຟນຫຍັງເກາະ? ໄອໂຟນ X. ເອົ້າ ຜູ້ໃດມີຄວາມຮູ້ດ້ານໄອໂຟນ ກໍຖ້າມັນມີອາການແບບນີ້ ຄອມເມັນມາບອກນ້ອງເພິ່ນແດ່. ມັນຢູ່ບໍ່ຢູ່ມັນກໍຫຼັບໄປໂລດເນາະ. ແມ່ນ ມັນຢາກນອນເນາະ. ເວົ້າຫຍອກ. ມັນກໍດົນເຕີບ. ດັບແລ້ວກໍເພິ່ນ ເພື່ອເພິ່ນຊິເປີດໄດ້ກໍດົນ. ແມ່ນ. ໂອ້ ແຕ່ວ່ານັ້ນເຮົາບໍ່ໄດ້ຫຼິ້ນ ເຮົາປະ ມັນກໍດັບອີກ. ໂຕນີ້ນີ້ໜ້າຊິກ່ຽວກັບລະບົບອັນປ້ອງກັນຄວາມຮ້ອນເພິ່ນໄປຈັກເນາະ. ແບບອຸນຫະພູມເພິ່ນຂຶ້ນສູງ ເພິ່ນເຈົ້າດິນແຫຼະ ມັນຮ້ອນແຫຼະ ມັນຊິຕັດເອງເດ້ໂຕນີ້. ຖາມບ່າວເຜິ້ງໂລດ ບ່າວເຜິ້ງເພິ່ນຫຼິ້ນໄອໂຟນ. ແຕ່ເບັກນ້ອງກໍປ່ຽນແລ້ວ. ລະບົບຄວາມຮ້ອນເດ້ ຄວາມຮ້ອນຂອງໂທລະສັບເຮົານະ ເຮົາຫຼິ້ນເຖິງ ເຮົາເບິ່ງຕອບແຊັດຜູ້ບ່າວຫຼາຍຊີ້ເນາະ ມັນຮ້ອນບາດນີ້ ມັນກໍເລີຍແບບວ່າມັນຕັດນະ. ເພາະວ່າໄອໂຟນນີ້ເພິ່ນຊິມີລະບົບອັນປ້ອງກັນຫຼາຍເນາະ. ອາດຊິກ່ຽວຢູ່ໂຕນີ້ເດີເນາະ ໜ້າຊິແມ່ນແຫຼະ. ຢູ່ບໍ່ຢູ່ເພິ່ນຫຼັບໄປເອງແບບຊີ້ນີ້ແມ່ນແຫຼະພີ່ນ້ອງເອີຍ. ເພາະວ່າທາງບ່າວເຜິ້ງກໍເຄີຍເຈີຢູ່ ທີ່ຖ່າຍຄລິບຢູ່ດີໆ ພີ່ນ້ອງເອີຍເນາະ ເອົານ້ຳແຂງໂປະເອົາວ່າຊັ້ນເນາະ. ມາອີກແລ້ວພີ່ນ້ອງເອີຍ ທາງນັ້ນ ມາເດີ ໝູ່ພວກ. ພີ່ນ້ອງ ທາງແມ່ນົມເພິ່ນເນາະ ຍໍເຂົ້າມາອີກແລ້ວ. ມື້ເຊົ້ານີ້ບໍ່ໃຫ້ເພິ່ນຍໍ ໄປປະເພິ່ນພີ່ນ້ອງເອີຍເນາະ. ມື້ນີ້ບໍ່ຍອມອີກນີ້ພີ່ນ້ອງ ຍໍອີກແລ້ວ. ໂອ້ຍ ມາແມ່ບ່າວເຜິ້ງ. ເອົາເນາະ ໃຫ້ໝູ່ເພື່ອນເພິ່ນເຮັດອັນວຽກເຮັດງານກ່ອນ ດຽວເພິ່ນເຂົ້າມາດອກພີ່ນ້ອງເອີຍເນາະ. ໄປມາເບິ່ງທາງນີ້ຕື່ມອີກກ່ອນ ເປັນຫ່ວງຕົງຈຸດອັນປັກໄຟແຫຼະພີ່ນ້ອງເອີຍ. ໂອ້ຍ ເຂົ້າແລ້ວກໍໄດ້ພີ່ເນາະ ຕູ້ແມ່ເພິ່ນ. ເອີຍ ກິນອັນ ແມ່ຍໍແຕ່ພວກລູກກໍກິນຢູ່ບໍ່ ເຈົ້າກັບແມ່? ກິນແລ້ວ. ມີຫຍັງມື້ນີ້ເພິ່ນ? ໂອ້ ຜູ້ພີ່ນ້ອງເອີຍເນາະ ທະຫານໃຕ້ດິນອີກໄດ໋ມື້ນີ້. ນັກຂຸດຈິລໍເນາະ ບ້ານເຮົາເອີ້ນ ຫຼືວ່າຈິ້ງດີດ ຫຼືວ່າຈິໂປ່ມເນາະ ເພິ່ນເອີ້ນເນາະ. ກະນີ້ແຫຼະພີ່ນ້ອງເອີຍ. ຕູ້ເຢັນນີ້ຍັງໃຊ້ໄດ້ຢູ່ເນາະ. ກະຄືຊິບໍ່ຕົກລົງມັ້ງພີ່ນ້ອງ ຟ້າຝົນກໍໄດ້ເນາະ ຄືຊິບໍ່ເຮັດບາບລາວດອກມັ້ງເນາະ. ໝ້າງເຮືອນຝົນຕົກມັນກໍບໍ່ວ່າອີກແລ້ວ. ຕັ້ງວົງກົບອີ່ຫຍັງຮຽບຮ້ອຍເບິດແລ້ວເນາະ ຂາດແຕ່ໄຟຊິຍິງນັອດພີ່ນ້ອງ ເພາະວ່າເຮືອນຫຼັງນີ້ນັ້ນ ເພິ່ນຕ້ອງໃຊ້ນັອດຍິງເອົາ. ຖ້າໃຊ້ອັນວ່າເຫຼັກຕະປູຕອກເອົານະ ກໍຄືຊິບໍ່ມີບັນຫາເນາະ ເອົາເຫຼັກເອົາຫຍັງອັນຕັດເອົາຊື່ໆກໍໄດ້. ແຕ່ວ່າອັນນີ້ມັນຕ້ອງໃຊ້ເຄື່ອງໄຟຟ້າເນາະ. ໄຟນີ້ບໍ່ແມ່ນອັນເຮືອນເຈົ້າໂດຍຕົງບໍ່? ຕໍ່ແຕ່ເຮືອນລຸງ. ເສຍຊ່ອຍເພິ່ນເນາະ ເສຍຊ່ອຍກັນ. ພີ່ນ້ອງເອີຍ ອັນນັ້ນບໍ່ ໃບເສຍຄ່າໄຟບໍ່? ແມ່ນ. ເດືອນໜຶ່ງປະມານເທົ່າໃດເນາະ? ໄປເບິ່ງຢູ່ຫັ້ນເນາະ. ເພາະວ່າມັນໃຊ້ຫຼາຍເຮືອນເນາະ ແມ່ນບໍ່? ອັນນີ້ບໍ່? ອັນນີ້ເດືອນໃດນີ້? ເດືອນເມື່ອກີ້ນີ້ບໍ່? ປະມານຈັກພັນ ແມ່ນບໍ່ພີ່ນ້ອງ? ຈຸດອັນນ່າ ຍອດລວມເດ້ນີ້ເນາະ. ຈຸດນີ້ບໍ່? ແມ່ນໆ. ໂອ້ ແພງເຕີບເດ້ນີ້ພີ່ນ້ອງ 98,000 ເນາະ. 98,000 ຕໍ່ເດືອນ ກະໃຊ້ຈັກເຮືອນເກາະ? ສາມ. ໂອ້ ຍັງພໍແລ້ວຊະພີ່ນ້ອງເອີຍ. ຖ້າໃຊ້ເຮືອນ ໃຊ້ຫຼັງດຽວກໍຄືຊິບໍ່ແພງປານນີ້ເນາະ. ແມ່ນ. ອັນນີ້ໃຊ້ຫຼາຍເຮືອນ ແຕ່ຫຼັກໆແລ້ວເພິ່ນກໍບໍ່ໄດ້ໃຊ້ຫຍັງອຸປະກອນຫຼາຍ ມີແຕ່ໄຕ້ໄຟ ກາງຄືນມາກໍມອດເນາະ. ແມ່ນ. ມີແຕ່ເຄື່ອງໃຊ້ໄຟຟ້າເພິ່ນກໍບໍ່ໄດ້ຄ່ອຍໄດ້. ອັນໝໍ້ຫຸງເຂົ້າເຈົ້າກໍມີບໍ່? ບໍ່ມີ. ມີແຕ່ກິນເຂົ້າໜຽວຢ່າງດຽວ. ໂອ້ ນັກສູ້ປັ້ນເຂົ້າໜຽວອີ່ຫຼີພີ່ນ້ອງເອີຍເນາະ. ບໍ່ໄດ້ເຄີຍກິນເຂົ້າເຈົ້າເນາະ. ເຂົ້າເຈົ້າກໍເຄີຍ ແຕ່ວ່າຖ້າຕົ້ມໝໍ້ເອົາເນາະ. ແມ່ນ. ອໍ ຕົ້ມແບບບ້ານໆເຮົາຄືເກົ່າ. ບໍ່ເຄີຍມີໝໍ້ອັນຫຸງເຂົ້າເນາະ. ແຕ່ວ່າຫຸງເປັນຢູ່ບໍ່? ເປັນຢູ່. ເພາະວ່າເຄີຍໄປເຮັດວຽກເນາະ. ໂດຍ. ຊະພີ່ນ້ອງເອີຍ ກະຈັກຊິອັບເດດຫຍັງ ຊ່າງກໍບໍ່ເຮັດມື້ນີ້ ລົດຈັກບໍ່ມີແນວເວົ້າແລ້ວ ບໍ່ຈັນກໍໄດ້ ໃຜກໍຍັງບໍ່ທັນມາ. ເນາະ ມີແຕ່ມື້ອື່ນເຊົ້າພຸ້ນແຫຼະ ຊິເຂົ້າມາໃໝ່ເດີບາດນີ້. ໂດຍ. ເນາະ ຕອນນີ້ 3 ໂມງເນາະ ຊິຂຶ້ນເບິ່ງທີ່ໃຫ້ນ້ອງຮັງກ່ອນ ນ້ອງຮັງນ້ອງເຈືອງເພິ່ນກ່ອນເນາະ ຢູ່ບ້ານສະແລວ. ໄປເມື່ອກີ້ນີ້ຢ້ານເນາະ ປົບມາພີ່ນ້ອງເອີຍ ໄປສອງຄົນ ລະວັງໜ້າລະວັງຫຼັງຢູ່ ເພາະວ່າມັນມີຄົນທີ່ແບບວ່າເພິ່ນຄັ້ງຫັ້ນນະ ກໍເລີຍແບບ ໂອ້ຍ ຢ້ານເດີພີ່ນ້ອງເອີຍ. ໂດຍແມ່ ໂດຍ ຂອບໃຈເດີແມ່ເດີ ຂອບໃຈຫຼາຍໆ. ໂອ້ຍເນາະ ມາແລ້ວແມ່ ອັນວ່າຄົນເຈົ້າຂອງບ້ານເນາະ ເຈົ້າຂອງບ້ານຕ້ອງອັນພາກິນເດ້ພີ່ນ້ອງພຸ້ນ ຊັ້ນເພິ່ນບໍ່ກ້າກິນເດ້ຫັ້ນເນາະ. ມາເດີ ອັນວ່າພໍເປັນອັນນັ້ນເພິ່ນ ຊັ້ນຂະດຳເລີຍເນາະ. ອ້ຍ ເອົາ ອັນນີ້ຕິບເຂົ້າເພິ່ນຊື້ໃໝ່ບໍ່ນີ້? ໂດຍ. ຕ້ອນຮັບອັນພວກເຮົາເລີຍ ໂດຍສະເພາະຕົວເອງຂາດກະຢ່າມັນວ່າຊັ້ນເນາະ. ຕິບເຂົ້າລາວກະງາມໆເລີຍພີ່ນ້ອງເອີຍ. ຂອງກິນແມ່ເພິ່ນຍໍມື້ນີ້ກະບໍ່ມີຫຍັງຫຼາຍ ມີແຕ່ໜໍ່ໄມ້ເນາະ ກັບຂົ້ວແມງຈີລໍ ພີ່ນ້ອງເອີຍ. ກະອາຫານທຳມະຊາດເນາະ. ໄປຫາກິນໄກບໍ່ໄດ້ ລາວກະໄດ້ ກິນເຂົ້າ. ເອີ້ນເພິ່ນເດີ ເອີ້ນເພິ່ນມາເດີນ້ອງເດີ. ບໍ່ເສຍ ອ້າຍ ບໍ່ເສຍກິນເຂົ້າ. ບໍ່ມີໃຜໄດ້ຍິນຈັກຄົນ. ແລ້ວເອີ້ນເລື້ອຍຄູ່ມື້ຄູ່ເວັນຫຼາຍ ເພິ່ນເຮັດບໍ່ໄດ້ຍິນຊັ້ນແຫຼະເນາະ. ເອົາ ຊັ້ນ ອັນ ຢ້ານເພິ່ນອາຍກ້ອງພີ່ນ້ອງເອີຍ. ຊິບໍ່ພະຍາຍາມຖ່າຍຕອນກິນເຂົ້າ ເພາະວ່າທີມງານເຮົາອາຍເນາະ ເພິ່ນຍໍເລື້ອຍຫຼາຍ ອາຍກິນ. ທະຫານໃຕ້ດິນເນາະ ເພິ່ນເອີ້ນ ໂອ້ ນັກຮົບໃຕ້ດິນ. ແຊບບໍ່? ແຈ່ວ ແຈ່ວຈັກວ່ານັ້ນເນາະ ນ້ອງຫົວຕຳຄືເກົ່າບໍ່ຈັກເນາະ. ແມ່ຕຳມື້ນີ້ເນາະ. ຮັບຮອງຊະ ໂອເຄ ໄປ ມີນ້ຳຢູ່ບໍ່? ນ້ອງເພິ່ນບໍ່ໄດ້ໄປເອົານ້ຳ. ມີຢູ່ໃນຄົວ ພໍຊິລ້າງມືໄດ້. ເພາະວ່ານ້ຳມັນລົດເກັງລາວເບິດລາວວ່າ ນ້ອງຕ້ອງຫາຊື້ນ້ຳມັນກ່ອນມື້ອື່ນ ໄຟດັບມື້ນີ້ຊື້ບໍ່ໄດ້. ເວົ້າຫຍອກເດີພີ່ນ້ອງເດີເນາະ. ໂອ້ຍ ຕາຍ. ເອົາຊັ້ນເນາະ ທາງບ່າວຈັນກະຊິຂໍເດີນທາງກ່ອນ. ດຽວຊິອັນກິນເຂົ້າກິນນ້ຳນຳນ້ອງເພິ່ນກ່ອນພີ່ນ້ອງ ຊິບໍ່ຖ່າຍບໍ່ທຳໃຫ້ດອກເນາະ. ໂດຍເນາະ ສະບາຍດີເດີນ້ອງເດີ. ມື້ອື່ນຊິມາອັບເດດລ່າສຸດບ້ານເພິ່ນພີ່ນ້ອງເອີຍ. ເດີພີ່ນ້ອງເດີ. ໂອ້ ເນາະ ເຈົ້ານີ້ພີ່ນ້ອງເອີຍ ຍາມກິນນີ້ແລ່ນເຂົ້າ ຍາມວຽກນີ້ແລ່ນໜີພີ່ນ້ອງເອີຍ. ໂອ້ຍ ຂໍໄດ້ວຽກໜຶ່ງໄດ້ມື້ນີ້ ວຽກໜຶ່ງແຫຼະ ທາສີໃຫ້ລາວເດ້. ໂອ້ ທາສີຂອງລາວ. ຂ້ອຍຄືເຫັນລາວທາເນາະ. ເອົາ ເບິ່ງມັນບໍ່ເພິ່ງມາລາວ ເບິ່ງ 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 ເບິ່ງ. ໂອ້ຍ ພີ່ນ້ອງເອີຍ ເອົາ ຢ້ານບໍ່ເພິ່ງເວົ້າ ອັນ ເພິ່ງເວົ້າຫຍັງເພິ່ນອາຍນະ. ໄປກ່ອນພີ່ນ້ອງເອີຍ ທາງບ່າວຈັນເນາະ. ຂໍໂຕວຽນໆມາທາງນີ້ກ່ອນພີ່ນ້ອງເອີຍ. ນ້ອງເພິ່ນເກັບອັນໄມ້ຕອກມາມື້ນີ້ກະຫົກແດ່ ເມື່ອກີ້ນີ້ພີ່ນ້ອງເອີຍ ຖ່າຍໃຫ້ພີ່ໃຫ້ນ້ອງເບິ່ງກະພາບບໍ່ສວຍບໍ່ງາມ ເພາະວ່ານ້ອງເພິ່ນກຳລັງຊິທ້ອນໂຮມ ແລ້ວກະຊິຈູດຢູ່ນີ້ເນາະ. ນີ້ແຫຼະ ໄມ້ກະມີແຕ່ໄມ້ເກົ່າແກ່ອີ່ຫຼີເດ້ພີ່ນ້ອງເອີຍ. ສັງກະສີກະສະຫຼຸບສາບລາບຢູ່ເນາະ. ຍັງເກັບບໍ່ເປັນທີ່ ດຽວໃຫ້ແນ ອັນຊິໃຫ້ນ້ອງເພິ່ນເກັບໄວ້ທາງຫຼັງບ້ານພີ້ແຫຼະພີ່ນ້ອງເອີຍ. ໄວ້ໃຊ້ເປັນປະໂຫຍດເນາະ. ເນາະ ກະຕິດຕາມຍາວໆເນາະພີ່ນ້ອງເນາະ ເຂດຂອງນ້ອງຫົວ ເພາະວ່າຍັງບໍ່ທົ່ວບໍ່ແລ້ວເດີພີ່ນ້ອງເດີເນາະ. ກະຈະເຝົ້າບົງເຝົ້າເບື່ອທາງນ້ອງເພິ່ນເນາະ ທາງທີມງານຂອງເຮົາ ເພາະວ່າມາຖ່າຍກະຢາກເກາະຕິດເນາະ ອັບເດດນີ້ແຫຼະພີ່ນ້ອງເອີຍ ອັບເດດອັນງານເນາະ ງານຮັບຜິດຊອບ ໃຫ້ທາງພໍ່ໃຈດີເພິ່ນໄດ້ເບິ່ງຊົມເນາະ. ເພິ່ນສົດເພິ່ນຊ່ວຍເປັນປັດຈິດປັດໄຈມາ ແລ້ວກະພວກເຮົາທີ່ຈະຕອບຈະແທນເພິ່ນໄດ້ກະຄືສິ່ງນີ້ແຫຼະພີ່ນ້ອງເອີຍເນາະ. ສິ່ງເຮັດໃຫ້ມັນເປັນຮູບປະທຳເນາະ ເຮັດໃຫ້ມັນເປັນຮູບເປັນຮ່າງເນາະ ໃຫ້ເພິ່ນເບິ່ງເພິ່ນຊົມຫັ້ນແຫຼະພີ່ນ້ອງເອີຍ. ກະຕິດຕາມເບິ່ງເນາະ ໃຫ້ກຽດທາງຜູ້ເຈົ້າພາບເພິ່ນພີ່ນ້ອງເອີຍເນາະ. ກະຈະເຝົ້າບົງເຝົ້າເບື່ອ ຈະເຝົ້າວ່າເດີເນາະ. ເອົາ ກະຂໍຂອບອົກຂອບໃຈມື້ນີ້ພີ່ນ້ອງເອີຍ ທາງບ່າວຈັນກະມາອັບເດດ ຍັງບໍ່ຄືບໜ້າມື້ນີ້ເນາະ ເພາະວ່າອັນເຮືອນໄຟບໍ່ມາພີ່ນ້ອງເອີຍ. ສ່ວນຂອບທາງຫຼັງຄານີ້ ໄມ້ລາວຍັງດີຢູ່ພີ່ນ້ອງເອີຍ ແຕ່ວ່າສີມັນດອກຊື່ໆເນາະ. ຈັ່ງຊັ້ນກະ ຄຳວ່າງົບມັນຍັງພວງຍັງພໍເນາະ ກະຊິໃຫ້ທາງບ່າວບຸນເພິ່ນຊື້ເປັນສີມາທາເອົາແລ້ວກັນເນາະ. ເອົາສີເກົ່າກໍໄດ້ ໃຫ້ທາໃຫ້ມັນເຂັ້ມຂຶ້ນ ມັນກໍງາມຄືກັນເນາະ. ບໍ່ຕ້ອງມ້າງ ຄັນມ້າງນີ້ງານງອກເລີຍພີ່ນ້ອງເອີຍ. ສັງກະສີຊ້ຳເນາະ ໄມ້ກໍຕ້ອງໄດ້ງິ້ນຫຼາຍສິ່ງຫຼາຍຢ່າງນະ. ກະຍ້ອມສີນີ້ ທາງບ່າວຈັນຄິດວ່າຄືຊິເປັນທາງອອກທີ່ແບບວ່າລຽບງ່າຍທີ່ສຸດເນາະ ແລ້ວກະປະຢັດທີ່ສຸດແລ້ວວ່າຊັ້ນຊະ. ກະຕິດຕາມເບິ່ງ ຕິດຕາມເບິ່ງຊົມເນາະ ພີ່ນ້ອງເນາະ. ຄລິບນີ້ທາງບ່າວຈັນກໍຊິຂໍໂຕກ່ອນ. ພີ້ ທາງຕູ້ແມ່ເພິ່ນກໍໄປອາບນ້ຳອີກເລີຍແມ່ເນາະ. ໂອ້ ໄປອາບນ້ຳເຊພຸ້ນບໍ່? ໂອ້ຍ ພີ່ນ້ອງເອີຍ ເພື່ອຊິຮອດເນາະ. ຈາກຢ້ານໜາວນີ້ໄປຮອດພຸ້ນຮ້ອນແລ້ວ ພີ່ນ້ອງເອີຍ ຍ່າງເຫື່ອອອກເນາະ. ໂອ້ຍ ມັນໄກເປັນກິໂລກວ່າໆພຸ້ນ ພີ່ນ້ອງເອີຍ. ໄປຊະເນາະ ຄລິບນີ້ບ່າວຈັນອັບເດດບ້ານໜອງຫົວພໍສ່ຳນີ້ກ່ອນ ພີ່ນ້ອງເນາະ. ກະຂຶ້ນໄປເບິ່ງໄປຊົມພຸ້ນແຫຼະ ຄລິບນ້ອງຮັງ ພີ່ນ້ອງເອີຍເນາະ ຮັງໄກ່ ຮັງໄກ່ ຮັງເປັດ ຮັງໄກ່ນີ້ແຫຼະເນາະ. ນ້ອງເຈືອງ ພີ່ນ້ອງເອີຍເນາະ ນ້ອງອາເຈືອງເນາະ ວ່າຊິໄດ້ທີ່ໄດ້ທາງໝ່ອງໃດແຈໃດ. ມີຄອມເມັນສອງສາມຄອມເມັນມາທາງບ່າວຈັນຢູ່ ພີ່ນ້ອງເອີຍ. ເພິ່ນວ່າປຶກສາກັບທີມງານເດີວ່າຊັ້ນ ຢາກໃຫ້ນ້ອງເພິ່ນໄດ້ໝ່ອງທີ່ມັນຕະຫຼອດປອດໄພ ຢ່າງເຊັ່ນ ທີ່ທາງພຸ້ນແຫຼະວ່າຊັ້ນ ໃກ້ເຮືອນນ້ອງມາຍນະວ່າຊັ້ນ ພີ່ນ້ອງເອີຍເນາະ. ຖ້າເປັນໄປໄດ້ນີ້ ຢາກໃຫ້ພວກເຮົານີ້ໄປຖາມທາງພຸ້ນວ່າຊັ້ນ. ກະເອົາ ພີ່ນ້ອງເອີຍ ວ່າກັນໄປໂຕນັ້ນເນາະ. ກະທາງບ່າວຊົງບ່າວຊຽງເພິ່ນກະໄດ້ນົງໄດ້ນັດທາງເຈົ້າທີ່ເຈົ້າດິນຢູ່ນີ້ແຫຼະເນາະ. ກະຕ້ອງໄປເບິ່ງນີ້ກ່ອນເນາະ ຟັງລາຄົງລາຄາກ່ອນ ພີ່ນ້ອງ. ຄັນມັນສູ້ບໍ່ໄຫວກະຈັ່ງວ່າກັນເນາະ ໂຕນີ້. ກະສິ່ງທີ່ສຳຄັນທີ່ພວກເຮົາຢ້ານນີ້ກະຄືນີ້ແຫຼະ ພີ່ນ້ອງ ກະຄືເວົ້າຫັ້ນແຫຼະເນາະ. ກະເອົາ ຍັງບໍ່ທັນໄດ້ເກີດເຫດເກີດເລື່ອງເກີດລາວດອກ ແຕ່ວ່າເຮົາກະຢ້ານປ້ອງກັນໄວ້ເນາະ. ກັນດີກວ່າແກ້ວ່າຊັ້ນຊະ ພີ່ນ້ອງ ແຍ່ແລ້ວແກ້ບໍ່ທັນເນາະ. ເອົາ ຄລິບນີ້ທາງບ່າວຈັນໄປແລ້ວ ພີ່ນ້ອງເອີຍເນາະ. ເວົ້າຫຼາຍໃຫຍ່ກັນຫ່າງ ໄປເບິ່ງໄປຊົມກັນຄລິບໜ້າ. ຂອບອົກຂອບໃຈຫຼາຍໆເດີ ຄລິບນີ້ ສະບາຍດີ.